ສະບາຍດີຕອນແລງທຸກຄົນ. ເລີກງານແລ້ວກໍໄປແວະຕະຫຼາດມາ ກໍໄດ້ຂອງກິນຫຼາກຫຼາຍມາຢູ່ທຸກຄົນ. ມື້ນີ້ວ່າຊິມາເຮັດເມນູຍ່າງເນື້ອກິນເນາະ. ໄດ້ເນື້ອງົວມາຈາກຕະຫຼາດ ຊື້ມາ 2 ກິໂລ ແຕ່ບໍ່ແມ່ນເນື້ອສົດເດີ ເປັນເສດເນື້ອ. ມື້ນີ້ເຮົາກໍຊິມາຍ່າງເສດເນື້ອນີ້ແຫຼະ ກິນແລງກັນ ຫຼັງຈາກທີ່ບໍ່ໄດ້ກິນເນື້ອມາຫຼາຍວັນແລ້ວ. ພໍດີເງິນອອກ ເລີຍໄປຊື້ເຂົ້າຂອງເຄື່ອງໃຊ້ມາໄວ້ ກໍເລີຍນຶກຢາກ ກໍເລີຍໄດ້ຊື້ມາ. ມື້ນີ້ກໍຊິມາຍ່າງກັບໝໍ້ໄຟຟ້ານີ້ແຫຼະ ຍ່າງເຮັດແຈ່ວຂົມໆກິນກັບ. ຫຼັງຈາກທີ່ເຮົາເອົາເນື້ອໄປລ້າງແລ້ວ ເຮົາກໍຊິມາຫັ່ນສ່ຳພໍດີຍ່າງເນາະ ແລ້ວກໍປຸງລົດດ້ວຍເກືອ ລົດດີ ສ່ຳນີ້ກໍພໍແລ້ວເນາະພີ່ນ້ອງ. ຫຼັງຈາກນັ້ນເຮົາກໍມາຕຽມອຸປະກອນທີ່ເຮົາຊິໃຊ້ຍ່າງເນື້ອກັນ ຫັ້ນກໍແມ່ນໝໍ້ໄຟຟ້ານີ້ແຫຼະ ໝໍ້ອົບລົມຮ້ອນ. ແລ້ວເຮົາກໍເອົາເນື້ອລົງໄປໃສ່ເປັນທີ່ຮຽບຮ້ອຍ ປິດຝາ ຕັ້ງເວລາກະຈົບ. ຈາກນັ້ນເຮົາກໍນັ່ງຖ້າຢູ່ຄາວໜຶ່ງ ມັນກະສຸກແລ້ວ ເພາະວ່າເຮົາຕັດພາບມາ. ຫຼັງຈາກນັ້ນເຮົາກໍທຳການປິດໝໍ້ໄວ້ອີກ ແລ້ວກໍມາຕັ້ງໝໍ້ຂຶ້ນເພື່ອຕົ້ມນ້ຳເພ້ຍ. ເພ້ຍທີ່ເຂົາແຖມມາໃຫ້ ເຮົາກໍຕ້ອງກອງກ່ອນເນາະ ຖ້າເຮົາບໍ່ກອງມັນກໍຊິມີເສດຝຸ່ນເສດຫຍັງຫຼາຍຢູ່ນະ. ຫຼັງຈາກເຮົາໄດ້ຕົ້ມນ້ຳເພ້ຍຖິ້ມໄວ້ແລ້ວ ເຮົາກໍມາເຮັດແຈ່ວກັນຕໍ່ ໃສ່ພິກ ໃສ່ເຂົ້າຂົ້ວ ຜົງຊູລົດລົງ ຈາກນັ້ນກໍມາຫັ່ນຕົ້ນຫອມຜັກຊີຖ້າ. ໃນທີ່ສຸດເພ້ຍເຮົາກໍສຸກເປັນທີ່ຮຽບຮ້ອຍເນາະ ເຮົາກໍໄດ້ເອົາເພ້ຍຫັ້ນມາເທໃສ່ຖ້ວຍ. ເພ້ຍເຮົາກໍຊິກອງອີກຮອບໜຶ່ງເນາະ ເພື່ອຄວາມປອດໄພໄວ້ກ່ອນ. ຫຼັງຈາກນັ້ນແລ້ວກໍໄດ້ເທເຂົ້າຂົ້ວຫັ້ນລົງໄປໃສ່ນຳ ແລ້ວກໍຄົນໆໆ ປຸງລົດດ້ວຍນ້ຳປາ ຫຼືວ່າໃຜທີ່ມັກປາແດກກໍໃສ່ປາແດກເດີ. ແລ້ວສິ່ງໜຶ່ງທີ່ຂາດບໍ່ໄດ້ກໍຄືແມ່ນດີງົວນີ້ແຫຼະພີ່ນ້ອງ. ມັກຂົມຫຼາຍກໍໃສ່ຫຼາຍຕາມໃຈເລີຍເນາະ. ມາ ຫຼັງຈາກທີ່ເຮົາເຮັດແຈ່ວໄວ້ຖ້າຮຽບຮ້ອຍແລ້ວ ເຮົາກໍຊິມາທຳການຫັ່ນເນື້ອ. ເນື້ອທີ່ເຮົາຍ່າງໄວ້ ເຮົາກໍເອົາມາຫັ່ນໃຫ້ເປັນຕອນພໍດີຄຳທີ່ເຮົາກິນໄດ້ເນາະ. ບັດນີ້ກໍໄດ້ເວລາທີ່ເຮົາຊິກິນເຂົ້າແລ້ວ. ມາເລີ ມາເລີ ໃຜທີ່ຍັງບໍ່ທັນໄດ້ກິນເຂົ້າ ມາເລີກິນເຂົ້າ. ຄລິບມື້ນີ້ກໍຊິໄດ້ຈົບລົງແລ້ວ ກໍຊິລາພໍ່ແມ່ພີ່ນ້ອງໄປແລ້ວເດີ.